ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນເນາະ, ພົບກັບເຮົາແລ້ວ ຊ່ອງສາມາດ Channel ເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາເບິ່ງຄະນະວິສະວະກຳສາດເນາະທຸກຄົນເນາະ, ກໍຖືວ່າປະມານ 9 ປີ 10 ປີແລ້ວທີ່ບໍ່ໄດ້ເຂົ້າມານີ້ນັ້ນເອງນະທຸກຄົນເນາະ. ກໍມີຫຼາຍຕຶກທີ່ປ່ຽນແປງໄປເນາະ, ສ່ວນຕຶກດ້ານຂ້າງນີ້ເນາະ ກໍຈະເປັນຕຶກໃໝ່ເນາະ ທີ່ເພິ່ນມີການປ່ຽນແປງຈາກ 9 ປີຫຼັງເນາະທຸກຄົນເນາະ. ແລ້ວກໍອີກຕຶກດ້ານຂ້າງຈະເປັນ ບ່ອນດ້ານຂ້າງນີ້ ແຕ່ບໍ່ຮູ້ວ່າແມ່ນຕຶກຫຍັງ ແຕ່ວ່າເປັນຕຶກທີ່ເພິ່ນສ້າງມາໃໝ່ເນາະ. ອັນນີ້ຈະເປັນຫ້ອງແລັບຂອງໄຟຟ້າ ຫຼືວ່າກົນຈັກນັ້ນເອງນະ. ດຽວເຮົາຈະພາທຸກຄົນເລາະທົວຄະນະວິສະວະກຳສາດເດີ ມື້ນີ້ເດີ. ອັນນີ້ຈະເປັນເຄື່ອງທົດລອງຂອງກົນຈັກ ຫຼືວ່າໄຟຟ້ານັ້ນເອງນະທຸກຄົນເນາະ. ນີ້ ອັນນີ້ກໍຈະເປັນພະລັງງານແສງຕາເວັນເນາະທຸກຄົນເນາະ ຫຼືວ່າພາສາໄທຫັ້ນຈະເປັນວ່າພະລັງງານແສງອາທິດນັ້ນເອງນະ. ອັນນີ້ກໍຈະເປັນໂຮງຮຽນເກົ່າຂອງບ່າວມາດນັ້ນເອງເນາະ ທີ່ບ່າວມາດເຄີຍຮຽນຢູ່ນີ້ນັ້ນເອງນະ. ກໍຖືວ່າຈົບໄດ້ປີ 2017 ນັ້ນແຫຼະເນາະ. ສ່ວນບ່າວມາດຮຽນນັ້ນກໍຈະເປັນຮຽນຄະນະວິສະວະກຳສາດເນາະ ສາຂາວິຊາວິສະວະກຳສິ່ງແວດລ້ອມນັ້ນເອງເນາະທຸກຄົນເນາະ. ດຽວບ່າວມາດຈະພາທຸກຄົນໄປເບິ່ງວ່າບ່າວມາດເຄີຍນັ່ງ ແລ້ວກະເຄີຍຮຽນຢູ່ບ່ອນໃດ ນັ່ງຮຽນຢູ່ບ່ອນໃດນັ້ນເອງນະ. ສ່ວນຕຶກນີ້ຈະເປັນຕຶກໃໝ່ເນາະທຸກຄົນເນາະ. ສ່ວນໃນເມື່ອກ່ອນກໍຈະເປັນເດີ່ນຂີ້ຊາຍເນາະ ແຖວນີ້ເນາະ, ແຖວນີ້ຈະເປັນເດີ່ນຂີ້ຊາຍ ແລະ ບ່ອນນີ້ກໍຈະເປັນບ່ອນຕູ້ຍາມເພິ່ນຢູ່ນັ້ນເອງນະ. ແຕ່ວ່າດຽວປັດຈຸບັນນີ້ເພິ່ນກໍເຮັດເປັນແບບນີ້ເນາະ ເປັນຕຶກໃຫຍ່ໆແບບນີ້ແຫຼະເນາະ. ຄືວ່າຜ່ານມາແຖວນີ້ກໍຄິດຮອດຕູ້ເກັ່ງຢູ່ເດີເນາະ. ທີ່ຕູ້ຍາມເພິ່ນຢູ່ນີ້ກໍຖືວ່າເປັນຕູ້ເດັດເນາະ, ບໍ່ຮູ້ວ່າເພິ່ນໄປຢູ່ໃສແລ້ວນັ້ນເອງນະ. ສ່ວນດ້ານນີ້ກໍຈະເປັນແບບທາງເຂົ້າມາທາງສະໂມສອນເນາະ ຫຼືວ່າບ່ອນທີ່ສຳນັກງານ ຫຼືວ່າບ່ອນທີ່ເຮົາໄປລົງທະບຽນນັ້ນເອງນະທຸກຄົນເນາະ. ນີ້ ອັນນີ້ກໍຈະເປັນຕຶກຫໍສະໝຸດເນາະ, ແຕ່ບໍ່ຮູ້ວ່າໃນປັດຈຸບັນນີ້ເພິ່ນຍັງເຮັດເປັນຫໍສະໝຸດບໍ່ເນາະ. ອັນນີ້ຈະເປັນບ່ອນຫໍສະໝຸດເນາະ, ເວລາພັກທ່ຽງອີ່ຫຍັງເຮົາກະມາກິນເຂົ້າຢູ່ດ້ານລຸ່ມຫັ້ນ ແລ້ວກະຂຶ້ນມາຫໍສະໝຸດນັ້ນເອງນະທຸກຄົນເນາະ. ກໍຖືວ່າມີແອ ມີອອກ ມີແອເຢັນຈຽບເລີຍເນາະ. ອັນນີ້ນີ້ຈະເປັນບ່ອນທີ່ເຮົາໄດ້ມາລົງທະບຽນເນາະ, ລົງທະບຽນ ຫຼືວ່າແກ້ອອກແກ້ເອັບກໍວ່າກັນໄປເນາະ. ອີກດ້ານນີ້ເນາະທຸກຄົນເນາະ, ດ້ານນີ້ກໍຈະເປັນບ່ອນດ້ານທາງທຸລະຄົມເຂົາເຈົ້າເນາະ, ສາຂາທຸລະຄົມນັ້ນເອງນະ. ນີ້ກໍຈະເປັນປະມານນີ້ IT ບໍ ປະມານນີ້ແຫຼະທຸກຄົນເນາະ. ນີ້ຮູບຮ່າງໜ້າຕານະ ເປັນແນວນີ້ເນາະ. ຖ້າຜູ້ໃດຜ່ານມາເຫັນຄລິບນີ້ເນາະ ກໍສາມາດຄອມເມັນວ່າເຄີຍຮຽນຢູ່ນີ້ບໍ່ ແລ້ວກໍເຄີຍຮຽນສາຂາໃດນັ້ນເອງນະ. ອັນນີ້ຈະເປັນຕູບ ຍັງປົກກະຕິຢູ່ເນາະ ແຖວນີ້ເນາະ. ນີ້ກໍຍັງປົກກະຕິຢູ່ເນາະ, ສາຍທຸລະຄົມມະນາຄົມ ຫຼືວ່າການສື່ສານນັ້ນເອງນະ ຫຼືວ່າ IT ຫຍັງກະຢູ່ແຖວນີ້ເດີ ຕຶກນີ້ນັ້ນເອງນະທຸກຄົນເນາະ. ນີ້ເຮົາກໍຈະເບິ່ງທະຍອຍໄປເທື່ອລະຕຶກເທື່ອລະຕຶກເນາະ, ແລ້ວກະວ່າມີຕຶກໃດທີ່ເພິ່ນສ້າງຂຶ້ນມາໃໝ່ນັ້ນເອງນະ ຈາກ 9 ປີຫາ 10 ປີຫຼັງເນາະ. ກໍຖືວ່າອີກໜ້ອຍໜຶ່ງມັນກໍຮອດ 10 ປີເນາະ ທີ່ບ່າວມາດບໍ່ໄດ້ເຂົ້າມານີ້ນັ້ນເອງນະ. ສ່ວນຈົບນັ້ນຈົບປີ 2027 ເນາະ 2017 ຂໍໂທດເນາະ 2017 ດຽວນີ້ກໍປີ 2026 ນັ້ນເອງ ກໍຖືວ່າໄດ້ 9 ປີປາຍ ຊິເຂົ້າ 10 ປີແລ້ວເນາະ. ເຖິງວ່າຫາກະເຂົ້າມານັ້ນກະມີຫຼາຍອັນທີ່ແປກຫູແປກຕາເນາະ, ບໍ່ວ່າຈະເປັນຕຶກເນາະ ຕຶກທີ່ເພິ່ນສ້າງໃໝ່ ເມື່ອກ່ອນກໍຈະເປັນແຖວເດີ່ນບານ ແຕ່ວ່າດຽວນີ້ເພິ່ນກໍສ້າງໃໝ່ຫຼາຍຕຶກຢູ່ເດ້ເນາະ. ນີ້ພາບບັນຍາກາດແບບນີ້ກໍຍັງແບບຄືເກົ່າເນາະ, ບໍ່ໄດ້ມີອີ່ຫຍັງປ່ຽນແປງໄປຫຼາຍຢູ່ຕຶກນີ້ນັ້ນເອງນະ. ສ່ວນເດີ່ນບານກໍຍັງຄືເກົ່າເດີນີ້ ບ່ອນທີ່ເຮົາອອກກຳລັງກາຍຕອນຊອກຕອນສວຍຕອນແລງເນາະ, ຕອນແລງເຮົາກໍສາມາດມາອອກກຳລັງກາຍແຖວນີ້. ອັນນີ້ຖືວ່າເປັນຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດເນາະ ຂອງ ສປປ ລາວເດີ. ນີ້ຕຶກນີ້ເນາະ, ຕຶກນີ້ກໍຖືວ່າເປັນຕຶກມາໃໝ່ເລີຍ ຕົວເມື່ອກີ້ນີ້ນັ້ນເອງນະ. ນີ້ ເມື່ອກ່ອນກໍຈະເປັນເດີ່ນບານຂີ້ຊາຍເນາະ, ເດີ່ນບານຂີ້ຊາຍ ແຕ່ເພິ່ນກໍສ້າງຕຶກ ແຕ່ວ່າຍັງບໍ່ທັນສຳເລັດເທື່ອເນາະ ຕົວນີ້ເນາະ. ສ່ວນໂຕດ້ານໜ້ານີ້ຈະເປັນສຳເລັດເປັນທີ່ລຽບຮ້ອຍແລ້ວເນາະ. ນີ້ ສ່ວນອີກດ້ານນີ້ ດ້ານນີ້ກໍຈະເປັນບ່ອນທີ່ເຮົາມາລົງທະບຽນເນາະ, ລົງທະບຽນ ແລ້ວກະບ່າວມາດເຄີຍຢູ່ນີ້ເນາະທຸກຄົນເນາະ. ໃນນີ້ເປັນເດີ່ນຕີບານເນາະ, ເດີ່ນຕີບານ ຫຼືວ່າບານສົ່ງນັ້ນເອງນະ. ອັນນີ້ບ່າວມາດເຄີຍນອນຢູ່ບ່ອນນີ້ນັ້ນເອງນະທຸກຄົນເນາະ. ເມື່ອກ່ອນກໍຄືວ່າ ອ້າຍບ່າວມາດນັ້ນເປັນອາຈານເນາະ, ແລ້ວກໍເລີຍບ່າວມາດໄປນອນເຝົ້າ ເຝົ້າກອກເຝົ້າເຄື່ອງຢູ່ແຖວນັ້ນເນາະ. ສ່ວນບ່ອນນີ້ກໍຈະເປັນທາງເບື້ອງຊ້າຍມືເນາະ ກໍເຄີຍຮຽນຢູ່ນີ້ເນາະທຸກຄົນເນາະ ກໍຖືວ່າເປັນຫ້ອງຄອມພິວເຕີນັ້ນເອງນະ. ຖ້າເຮົາຮຽນຄອມພິວເຕີກໍສາມາດມາຮຽນຢູ່ຕຶກນີ້ນັ້ນເອງນະ ທີ່ສາຍວິສະວະກຳສິ່ງແວດລ້ອມເນາະ. ສ່ວນຕຶກດ້ານຂ້າງນີ້ເນາະ ຕຶກດ້ານຂ້າງນີ້ເພິ່ນກໍໄດ້ມີການແບບເຮັດມາໃໝ່ເນາະ ໂຕນີ້ກໍຍັງບໍ່ທັນໄດ້ຮຽນເທື່ອເນາະ. ນີ້ ໂຕນີ້ຈະເປັນຕຶກເກົ່າເນາະ ຕຶກເກົ່າທີ່ອັນເຮົາເຄີຍຢູ່ໃນເມື່ອກ່ອນແລ້ວ. ສ່ວນຕຶກນີ້ຈະເປັນຕຶກໃໝ່ເນາະ ຕຶກເຂົາເຈົ້າຂຽນຄຳວ່າເຊັນເຕີນັ້ນເອງນະ ຈຸດໃຈກາງຂອງວິສະວະກຳສາດເນາະ. ສ່ວນມານີ້ເລີຍ ດຽວເຮົາຈະລົງໄປບ່ອນທີ່ເຮົາເລີ່ມຈຸດທຳອິດກັນເລີຍເນາະທຸກຄົນເນາະ. ອັນນີ້ຈະເປັນຫໍສະໝຸດເນາະ ຕໍ່ໄປກໍຈະເປັນໂຮງອາຫານເນາະ ແຕ່ບໍ່ຮູ້ວ່າໃນປັດຈຸບັນນີ້ເພິ່ນເຮັດເປັນໂຮງອາຫານ ຫຼືວ່າເປັນແນວອື່ນນະເນາະທຸກຄົນເນາະ. ແຕ່ວ່າກໍຍັງເຫັນຢູ່ເນາະ ທີ່ເອື້ອຍຜົມສັ້ນໆເນາະ ຕຸ້ຍໆໜ້ອຍໜຶ່ງເນາະ ຫຼືວ່າກໍຈະປະມານນັ້ນແຫຼະ ລາວຫຸ່ນໃຫຍ່ຊະໄປເນາະ. ຢູ່ຂ້າງໆກໍຍັງຂາຍພວກໝີ່ກອກໝີ່ກ່ອງ ຫຼືວ່າເຂົ້າໜົມນັ້ນເອງນະ. ຕຶກນີ້ກໍເລີຍຕຶກທີ່ບ່າວມາດກ້າວເຂົ້າມາຫາມະຫາວິທະຍາໄລແຫ່ງຊາດເນາະ ບ່າວມາດກໍໄດ້ມາຮຽນຢູ່ຕຶກນີ້ເນາະ. ນີ້ໆໆ ຢູ່ທາງໜ້ານີ້ເນາະ ເປັນຫ້ອງທຳອິດທີ່ເຂົ້າຮຽນເນາະ. ນີ້ໆໆ ໃນເມື່ອກ່ອນກໍໄດ້ມາເຄາະປະຕູຢູ່ນີ້ເນາະທຸກຄົນເນາະ. ກໍຈະເປັນ R106 ເບາະ ປະມານນີ້ເນາະທຸກຄົນເນາະ. ສ່ວນຕຶກນີ້ຈະເປັນ R7 ເບາະ ປະມານນີ້ນັ້ນເອງນະທຸກຄົນເນາະ. ນີ້ ສ່ວນດ້ານລຸ່ມນີ້ກໍຈະເປັນບ່ອນເຮົາທົດລອງເຄື່ອງຜະລິດນ້ຳຮ້ອນຂອງບ່າວມາດເນາະ ທີ່ກ່ຽວກັບການທີ່ເຮົາຂຽນບົດໂຄງການຈົບຊັ້ນນັ້ນເອງນະ. ນີ້ ບ່ອນນີ້ກໍຈະເປັນບ່ອນຫ້ອງຮຽນທົ່ວໄປເລີຍເນາະ. ນີ້ ຖ້າຮຽນແລ້ວກໍຈະເປັນ ອັນນີ້ຈະເປັນບ່ອນສະໂມສອນບໍເນາະ ທີ່ອັນເພິ່ນເຮັດເປັນພິທີ ແລ້ວກໍຖ້າຈະມາຮັບໃບປະກອບໃບປະກາດກໍຢູ່ນີ້ນັ້ນເອງນະທຸກຄົນເນາະ. ແລ້ວກໍໃຜຄິດຮອດຕັ່ງໂຕນີ້ບໍ່ເນາະທຸກຄົນເນາະ ນັ່ງເບື້ອງໜຶ່ງ ແລ້ວເບື້ອງໜຶ່ງຍົກຫັ້ນນະ ກໍຖືວ່າມ່ວນອີ່ຫຼີເນາະ. ເມື່ອກ່ອນກໍຄົນກໍຫຼາຍບ່ອນນີ້ເນາະ ທີ່ເຮົາຮ່ຳເຮົາຮຽນເນາະ ບ່ອນທີ່ສາມາດໄປນັ່ງ ແລ້ວກໍອີ່ຫຍັງກໍໄດ້ນະທຸກຄົນເນາະ. ທຳມະຊາດກໍດີເນາະ ຊັ້ນໜຶ່ງ ຊັ້ນສອງ ອີ່ຫຍັງເນາະ ບ່າວມາດກໍເຄີຍໄດ້ມາຮຽນຢູ່ນີ້ ແລ້ວກໍຫ້ອງນ້ຳທີ່ເຮົາເຄີຍເຂົ້ານັ້ນເອງນະ. ນີ້ ແຕ່ກີ້ກໍມີຜູ້ບ່າວຜູ້ສາວກໍຫຼາຍຄົນເນາະ ແຕ່ໃນປັດຈຸບັນກໍຖືວ່ານັບນ້ອຍຖອຍລົງເນາະ ຈາກຫຼຸດລົງກໍຈະເປັນຊ່ວງໂຄວິດ-19 ເນາະ. ຫຼັງຈາກນັ້ນມາແລ້ວກໍເຮັດໃຫ້ເງິນເຟີ້ຫຍັງຕ່າງໆຫັ້ນແຫຼະເນາະ. ບາງຄົນກໍບໍ່ໄດ້ໄປຮຽນ ບາງຄົນກໍອອກນອກປະເທດເນາະ. ແຕ່ວ່າບອກໄດ້ເລີຍວ່າການສຶກສາໃນຊຸມື້ນີ້ກໍຖືວ່າສຳຄັນອີ່ຫຼີເດີເຈົ້າເດີ. ກໍສາມາດມາເບິ່ງມາຮຽນໄດ້ເນາະ ຄະນະວິສະວະກຳສາດນີ້ກໍຖືວ່າຖ້າຮຽນຈົບມາ ຖ້າເຮົາບໍ່ເຮັດວຽກຢູ່ເປັນພະນັກງານ ເຮົາກໍສາມາດອອກມາເຮັດເອງໄດ້ເນາະ ຂໍແຕ່ເຮົາມີຄວາມສາມາດ ແລ້ວກໍຄວາມຮູ້ແທ້ນັ້ນເອງນະທຸກຄົນເນາະ. ນີ້ກໍຖືວ່າໂອເຄເລີຍໄດ໋ ຖ້າຮຽນຄະນະນີ້ເນາະ. ຄະນະນີ້ກໍຖືວ່າຜູ້ໃດແນະນຳເນາະ ຖ້າຜູ້ໃດບໍ່ເກັ່ງຄະນິດສາດ ຫຼືວ່າອີ່ຫຍັງກໍບໍ່ຈຳເປັນຕ້ອງມາຮຽນກໍໄດ້ເນາະ ເພາະວ່າມັນຈະໄດ້ໃຊ້ບວກລົບຄູນຫານເນາະ ຕ້ອງມີພື້ນຖານໂຕນີ້ມາກ່ອນນະທຸກຄົນເນາະ. ຕ້ອງມີພື້ນຖານຄະນິດສາດ ຫຼືວ່າຟີຊິກມາກ່ອນ ຈຶ່ງສາມາດຮຽນໄດ້ດ້ວຍຄວາມຄ່ອງແຄ້ວ ແລ້ວກະວ່ອງໄວເດີທຸກຄົນເດີ. ໃນຊ່ວງນີ້ກໍຖືວ່າບ່ອນລານຈອດລົດເນາະ ໂຕນີ້ເນາະ ບ່າວມາດກໍໄດ້ຂີ່ລົດອ້ອມໄປອ້ອມມາ ອ້ອມໄປອ້ອມມານີ້ແຫຼະເນາະ ໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າຈຸດໃດທີ່ມັນແຕກຕ່າງກັນຫຼາຍນ້ອຍສ່ຳໃດນັ້ນເອງເນາະທຸກຄົນເນາະ. ນີ້ກໍຈະເປັນປະມານນີ້ເນາະ ອັນນີ້ຈະເປັນຕຶກໃໝ່ເລີຍເນາະທຸກຄົນເນາະ. ນີ້ເພິ່ນກໍສ້າງໄດ້ດົນເຕີບເລີຍເນາະ ຈາກທີ່ບ່າວມາດເຫັນຂ່າວກໍປະມານ 5 ປີແລ້ວ 4 ປີ 5 ປີເນາະ ທີ່ເພິ່ນສ້າງຕຶກຢ່າງນີ້ເນາະ. ອັນຫຍັງກະໜ້າຈະເພິ່ນຈະຢຸດແລ້ວເນາະ ເພິ່ນຈະຢຸດ ຍັງບໍ່ທັນສ້າງເທື່ອນັ້ນເອງນະທຸກຄົນເນາະ. ແຕ່ສ້າງໄດ້ໄລຍະໜຶ່ງກະຕ້ອງໄດ້ເຊົາເນາະ ເພາະວ່າໜ້າຈະເປັນໃນງົບປະມານ ຫຼືວ່າອີ່ຫຍັງຕ່າງໆເນາະ. ນີ້ ອັນນີ້ກໍຈະເປັນບ່ອນທີ່ເຮົາເຄີຍຮຽນເນາະ. ນີ້ ສ່ວນຕຶກຟາກພຸ້ນກໍຈະເປັນໄຟຟ້າກັບກົນຈັກນັ້ນເອງເນາະທຸກຄົນເນາະ. ນີ້ ບ່ອນນັກຮຽນໄຟຟ້າກັບກົນຈັກນັ້ນເອງນະ. ໂອເຄເນາະ ມາຮອດນີ້ບ່າວມາດກໍບໍ່ໄດ້ມີຫຍັງຫຼາຍເນາະ ມີແຕ່ວ່າພາທຸກຄົນມາເລາະມາຊົມເບິ່ງຄະນະວິສະວະກຳສາດທີ່ມັນມີຄວາມແຕກຕ່າງ ແລ້ວກະປ່ຽນໄປຈາກເມື່ອກ່ອນ ແລ້ວກະຕຶກສ້າງໃໝ່ແນວໃດເນາະ ວ່າ ມີຄວາມແຕກຕ່າງຈາກເມື່ອກ່ອນແນວໃດນັ້ນເອງນະ. ມີແຕ່ພຽງເທົ່ານີ້ເນາະ ບ່າວມາດກໍຈະອຳລາທຸກຄົນໄປກ່ອນເນາະ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໆໄປເດີ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະໄດ້ອຳລາທຸກຄົນໄປກ່ອນ ຈະໄດ້ກ່າວຄຳວ່າ ສະບາຍດີ ບາຍບາຍ.